ທຸກຈົນຍາກນີ້ກະມີຢູ່ ເຮົາເຂົ້າໄປຖ່າຍ ແຕ່ວ່າເພິ່ນບໍ່ຊ່ອຍເດ້. ຜູ້ໃຫຍ່ເພິ່ນບໍ່ຊ່ອຍເນາະ ກໍຄືບຸນວາສະໜາບໍ່ເຖິງເນາະ. ແມ່ນ ບຸນວາສະໜາບໍ່ເຖິງກັນ. ຄືຢ່າງເຊັ່ນ ຕອນນີ້ຊະ ລາວກໍມີຢູ່ທີ່ທາງສວນກ້ວຍສວນມັນລາວມີເນາະ. ແມ່ນ ແຕ່ວ່າບຸນວາສະໜາລາວເນາະ ເພິ່ນຢາກຊ່ອຍເນາະ ເຮັດຈັ່ງໃດຊະພີ່ນ້ອງເນາະ. ກໍຄືເພິ່ນມີເບິດທີ່ທາງດິນດອນ. ລາວກໍບໍ່ໄດ້ປິດບັງອັນເລື່ອງນີ້ນະ. ແມ່ນ ເນາະ ເພາະວ່າ FC ເພິ່ນກໍຄອມເມັນເຂົ້າມາວ່າ ເອົ້າ ເນາະ ລາວກໍມີທີ່ທາງ ສວນອ້ອຍ ສວນມັນ ສວນຫຍັງກໍມີພໍຢູ່ດິນດອນເນາະ ແຕ່ກໍມັນເປັນບຸນວາສະໜາ. ແມ່ນ ເນາະ ເຮົາກໍບໍ່ຮູ້. ກໍຖືວ່າລາວກໍຄົນມີລະດັບໜຶ່ງຫັ້ນແຫຼະ. ແຕ່ເຮັດຈັ່ງໃດເປັນບຸນວາສະໜາຂອງລາວ. ແມ່ນ ເນາະ ຜູ້ເພິ່ນທຸກຍາກນີ້ກໍມີ. ແມ່ນ ແຕ່ວ່າບັດບໍ່ມີບຸນວາສະໜາ. ແມ່ນ ມັນກໍຂຶ້ນຢູ່ກັບອັນນ່າ ຜູ້ໃຫຍ່ເພິ່ນທີ່ວ່າແບບມັກຖືກຊະຕາຮັກແພງ ພີ່ນ້ອງເອີຍເນາະ. ແມ່ນ ກໍບ່າວບຸນກໍໄດ້ເວົ້າໄດ້ແຕ່ສ່ຳນີ້ພີ່ນ້ອງເນາະ ບໍ່ຈັກອະທິບາຍແບບໃດອີກ. ເອົາໄດ້ບາດນີ້ ໝາກໝີ່ອີກເລີຍເນາະ. ແມ່ໃຫຍ່ສີລາວບໍ່ມັກໝາກໝີ່. ພໍແຕ່ໝາກໝີ່ແທ້ ແມ່ໃຫຍ່ສີລາວບໍ່ມັກໝາກໝີ່ ເພາະໝາກໝີ່ ຂອງແມ່ໃຫຍ່ສີ ຢາງມັນ ບໍ່ຫຼິ້ນນຳເລີຍ. ເອົາ ໄປແລ້ວພີ່ນ້ອງເອີຍ ເບິ່ງກ່ອນເດີ. ຕົ້ນນີ້ຜັກ ກິນໝາກໝີ່ ໝາກໝີ່ເດີ ໝາກໝີ່ ໝາກໝີ່ ມາເດີ ມາເດີ. ອຶບ ມາ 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 ສະບາຍດີເດີພີ່ນ້ອງເອີຍ. ກິນໝາກໝີ່ກ່ອນ. ເອີ ແມ່ນຫຍັງອະ? ໂອ້ຍເນາະ ຕ່າງເຕັມ ແມ່ໃຫຍ່ອັນນີ້. ໂອ້ ແມ່ໃຫຍ່ ເນາະ. ສະບາຍດີເດີ ແມ່ໃຫຍ່ຫຍັງວະ? ມາ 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 ລ້າງໃນມືນະ. ໃຫ້ບໍ່ມີມີດບໍ່? ເອີ ລ້າງແຕ່ໃດ ເອົານ້ຳໄໝລະ ນ້ຳມານະ. ເອີ ລ້າງມືບໍ່ໃຫ້ມັນຕິດໝາກໝີ່. ບໍ່ແມ່ນລ້າງນີ້ ບໍ່ແມ່ນຂ້ອຍໃຫ້ລ້າງມື ຂ້ອຍລ້າງນະ. ເຮັດຫຍັງ? ເຊັດມືເດ້ ມາເຊັດມື. ເຮົາກໍລ້າງມືບໍ່ໃຫ້ມັນຕິດຢາງເນາະ. ໂດຍ ມັນຕ້ອງນ້ຳມັນເດ້. ມັນຕ້ອງເຮັດແນວນີ້. ໄປ ໂອ້ ບໍ່ມີມີດມາປາດນະ. ເອົາ ມັນຕິດ ແລ້ວກິນກະຜູ້ໜຶ່ງເຊັດໃສ່ເສື້ອຜູ້ໜຶ່ງ. ເອີ ຂ້ອຍແຫຼະໝົດ. ມາ ມາ ຍັງບໍ່ເບິດຢູ່ບໍ່ໝາກໝີ່ນີ້? ໂອ້ ເປັນເທົ່າໃດຕົ້ນ? ບໍ່ຕູນກັບຜູ້ໄປເອົາ ໝາກໝີ່ນະບໍ່ອຶດ ແຕ່ໝາກມ່ວງນະບໍ່ອຶດແລ້ວ. ໝາກມ່ວງອຶດແລ້ວ ໝາກມ່ວງ. ໝາກໝີ່ບາດນີ້ ໝາກໝີ່ນະເປັນຫຼາຍຕົ້ນເນາະ. ໝາກສາລີ. ສາວເອີ້ນນີ້ໝາກສາລີ. ໝາກສາລີບໍ່? ໝາກສາລີ ບໍ່ລະ ແມ່ນອີ່ບໍ່? ປ້າ ສາລີ ຮະ? ໝາກສາລີເດ້ ໝາກສາລີ. ຂະໜົນ ຂະໜົນ ວ່າຈະ ບໍ່ ໝາກສາລີ ເຫັນວ່າບໍ່ໄດ້ກິນໝາກໝີ່ໄດ້ ຂະໜົນ. ມາເຈີໝາກຢູ່ທີ່ເອີ້ນນະ ມະນາຍ ມະນາຍ ມະນາຍ. ມະນາຍ ເຂົາກໍເວົ້າເລື້ອຍຢູ່ເດ້ ມັນບໍ່ຈື່. ບ້ານຂ້ອຍເອີ້ນຂະໜົນ ບ້ານຂ້ອຍເອີ້ນວ່າມະນາຍ. ມະນາຍ ມະນາຍ. ບໍ່ແມ່ນ ບ້ານຂ້ອຍເອີ້ນວ່າສະໄລ. ໝາກທຸລຽນອັນນີ້ ສະໄລ ແຕ່ມັນທຸລຽນ ໝາກປ່ຽນ. ມັນບໍ່ໄດ້ປ່ຽນນະ. ກິນໝາກໝີ່ ໝີ່ໜັງ ຕິດມື. ໃຈດີ ໃຈດີແບກມາແຕ່ນັ້ນພຸ້ນວະ ແບກມາ. ນັ້ນເດ້ ເຮີ້ຍ ເຮົາຄົນດຸມີແຕ່ຖ້າ ຖ້າກິນ. ໄປລັກເອົາກິນອີກເນາະ ໃຈດີ. ປ້າ ຢາກກິນ ກໍໄກ່ອັນນັ້ນບໍ່? ໄກ່ຫຍັງ? ບໍ່ແມ່ນຄອກໝູ ໄກ່ຄອກໝູອັນ ຄອກໄກ່. ແລ້ວລາວກໍຊິລ້ຽງໝູບໍ່ນັ້ນນະ? ຈັກອະ ເຫັນລາວອ້ອມຢູ່. ອັນລຸງເຮີມຊື້ໝູອີກບໍ່ນີ້ກະ? ຊື້ໝູລ້ຽງບໍ່ນັ້ນນະ? ໜ້າຈະແມ່ນ ແມ່ນບໍ່ໃຈດີ? ຂ້ອຍບໍ່ຮູ້ນະ ບໍ່ຈັກ. ຈັກຫຍັງດອກນີ້ນະ ມີແຕ່ກິນຢ່າງດຽວ. ຂ້ອຍເຫັນ ຂ້ອຍເຫັນ ຂ້ອຍບໍ່ເຫັນ ຂ້ອຍເຫັນ ຂ້ອຍເຫັນຊື່ໆ ຂ້ອຍກໍບໍ່ເຫັນຄືກັນ. ໃນມັນ ໝົກ ໃນມັນເປັນໝົກນະ. ແຕກອອກເລີຍ ອອກງອກກັນເນາະ. ປູກບ່ອນແຄມ ມະລາ ຢູ່ເດ້ ນີ້ນະ. ຮະ ເຈົ້າເອີ້ນແນວໃດກິນ? ມາລາ ມາລາ ເໝາະລາ ເໝາະບໍ່? ເໝາະລາບໍ່? ເໝາະ ເໝາະນີ້ຄື ເປັນເອື້ອຍເລີຍ ເໝາະນີ້ຄືເອື້ອຍບໍ່? ເປັນເອື້ອຍ ເປັນນ້ອງ ຂ້ອຍເປັນເອື້ອຍ. ຮະ ຄຳວ່າເໝາະນີ້ຕ້ອງເອື້ອຍແມ່ນບໍ່? ຮະ ນາງ ນາຍ ເອື້ອຍ ນາງບໍ່? ນາງ ນາງໃຈດີ. ບໍ່ແລ້ວ ອັນເອີ້ນຄຳວ່າເອື້ອຍນີ້ໄດ໋ ເອື້ອຍກໍເອື້ອຍ ບໍ່ແລ້ວ ພາສາ ເອີຍ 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 ບໍ່ແມ່ນແບບນັ້ນ ເອີຍ ເອີຍ ສະລະເອີຍ ສະລະເອີຍ ອໍ ເອີຍ ເອີຍ ບໍ່ແມ່ນ ເອີຍ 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 ເນາະ ບໍ່ຄືກັນ ອັນນີ້ນະ ມັນອອກສຽງຕ່າງກັນ ຄືກັນ ເອີຍ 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 ແມ່ນແລ້ວ ເອີຍ ເອີຍ ອັນນີ້ແມ່ນແລ້ວ. ໃຫ້ແມ່ຈະມາບໍ່ລະ? ຍັງມາຢູ່. ໂອ້ ຊິທ່ຽງແລ້ວເນາະ. ແລ້ວໄປໃສ? ເອົາວ່າໄປອັນສັກ ເອີ ເຂົາໄປຫາໜໍ່ໄມ້ ຂ້ອຍກັບກ່ອນເດ້. ເອີ ເຈົ້າກໍໄປເຊົ້ານີ້? ໂດຍ ໄປນຳກັນ. ກັບມາແຕ່ຈັກໂມງ? 9 ໂມງ. ບັດລາວໄປຫາໜໍ່ໄມ້ຕໍ່? ໂດຍ. ລາວໄປກັບໃຜນະ? ກັບແມ່ລຸງລ້ຽງ. ແລ້ວກະເອື້ອຍຢູ່ບ້ານສະກີ. ລາວໄປຫາຈັ່ງຄືຍັງບໍ່ມາເນາະ? ໄປຫາຢູ່ບ້ານສະກີ. ຢ້ານລາວບໍ່ມີລົດກັບ. ເອົ້າ ຍ່າງເອົາບັດນີ້. ເຊົ້ານີ້ຍັງຍ່າງໄປບໍ່ຈ້ະ? ເຂົາກັບໝົດແລ້ວ ຜູ້ທີ່ຂີ່ລົດ. ຕ້ອງຍ່າງມາເນາະ. ບໍ່ ບໍ່ໄດ້ຍ່າງດອກ ເອື້ອຍໄປສົ່ງ ຄັນວ່າເຂົາເມືອມາ. ນີ້ຊະ ໄປຮັບໄປກິນ. ໄປຮັບ ເຈີເຂົາເຈີດນະ ຂະໜາດເຂົາເຈີດ. ເຈີດຫຍັງ? ເຈີດແບບໃດທີນີ້? ເຈີດລົງຄອງບໍ່? ເຈີດນີ້ປີ້ນທ້ອງລົງຄອງບໍ່? ແຕ່ກໍຂ້າພາແຄ່ແມ່ນັກຮຽນແຕກ. ເອີ ຂ້ຽວແຮງບໍ່ມີຢູ່ຕິ. ເວົ້າແລ້ວ ເວົ້າແລ້ວເນາະ. ລາວບໍ່ໄດ້ມີຂ້ຽວບໍ່? ເອົ້າ ຂ້ຽວ ກໍແມ່ນເນາະ ມີແຕ່ບ່ອນຍິ້ມເນາະ. ເອີ ໝ່ອງຂ້ຽວລະ ເຂົາລະບອງບໍ່ ຫຼືວ່າຂ້ຽວອັນນັ້ນ? ຂ້ຽວແມງບໍ່? ຮະ? ຂ້ຽວປອງ. ຮະ? ບ່າວຕູນເນາະ ລາວຢູ່ໃສນະ? ລາວພາເມືອ ລາວຫິວເຂົ້າ. ໂລ ບ່າວຕູນ ຢູ່ຕົ້ນມະຂາມນີ້ເດີ ກິນໝາກໝີ່ຢູ່. ລາຍໝາກໝີ່. ມາ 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 ມາກິນໝາກໝີ່ກ່ອນຈັກໜ່ອຍ. ມາ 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 ແປັບດຽວ ມາ. ໃຊ້ໝີ່ໜ່ວຍບັກໃຫຍ່. ຮະ? ໃຫ້ໄປເອົາມາອີກ. ເນາະ. ເອີ ໄປ ໄປເອົາ ຖິ້ມໝົດ. ໝີ່ໜ່ວຍບັກໃຫຍ່. ໜ່ວຍບັກໃຫຍ່ ແຕ່ ນີ້ ຂ້ອຍເອົາມາຊ່ຳນີ້. ເບິດແລ້ວບໍ່? ຕຳກົກມ່ວງ. ບໍ່ມີດອກ. ເອົ້າ ໝາກໝີ່ໜ່ວຍຊ່ຳຕົ້ນໝາກມ່ວງ. ມາເອົາເດ້. ເອົ້າ ກໍເອົາມາກໍໄປ ໄປລ້າງ ໄປເອົາມາໃໝ່ ນ້ຳນະ. ເອົານ້ຳມາໃໝ່. ພໍລະ ພໍລະ ມັນໜຽວ. ນີ້ຍັງຢູ່ລູກໜຶ່ງ. ໂຕຍ ໂຕຍ ໂຕຍນີ້ຖິ້ມ ຖິ້ມບໍ່? ໂຕຍ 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 ໂຕຍນີ້ຖິ້ມ. ໂຕຍ ເລືອກເຈົ້າ. ບໍ່ ໂຕຍ ໂຕຍກໍຖິ້ມອະ. ໂຕຍ ແມ່ນໂຕຍ. ເອົາ ໂຕຍ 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 ສະຫຼະໂອຍ ໂດ ໂດຍ ໂດຍ ໂຕ ຕ ແຕ່ວ່າ ໂຕຍບໍ່? ເອີ ໂຕຍ ໂຕຍ. ພາສາລາວເທິງກັບພາສາລາວນະ ມັນຕ່າງກັນໃດ ໜັງສືນະ ມັນຍາກບ່ອນທີ່ມັນ ໜັງສືມັນນະຄືກັນ ແຕ່ວ່າເປັນໄມ້ເອກໄມ້ໂທ ໄມ້ເອກໄມ້ໂທຄືກັນ ແຕ່ວ່າເປັນຄຳສັບມັນຕ່າງກັນ. ເອີ ກໍເອົາ ລອງຂຽນເປັນອັນວ່າຄຳວ່າໂຕຍ ອັນເປັນ ແປເປັນພາສາ ໂຕຍ ເອີ ແປເປັນ ມັນຊິຮູ້ເນາະ. ອ້າວ ມັນກໍ ໂຕຍ ພາສາລາວເທິງນະ ຂ້ອຍເວົ້າ ຂ້ອຍເວົ້າໄດ້ ແຕ່ວ່າຂ້ອຍຂຽນບໍ່ເປັນ. ອ້າວ ມັນກໍອັນດຽວກັນນັ້ນແຫຼະ. ແຕ່ຂ້ອຍຂຽນ ແມ່ເຈົ້າ ເຈົ້າໃສ່ສະຫຼະອັນບໍ່ຖືກຢູ່ເນາະ. ເຈົ້າໃສ່ສະຫຼະແບບວ່າໂຕຍຂຶ້ນໄປຊີ້ເບາະ. ໂຕຍ ໂຕຍ ໂຕຍຫັ້ນ ໂຕຍແປວ່າເກັບເອົາ ໂຕຍຫັ້ນ ໂຕຍ ເນາະ ໃສ່ສະຫຼະມັນອັນນັ້ນເນາະ. ເອີຍ ເນາະ ໜຽວມືເນາະ ກິນແລ້ວກໍຕິດມືບາດນີ້. ໂຕຍ ທາງນີ້ກະຈ້ຳຜີຮຽບຮ້ອຍເນາະ. ຄ ຄັນບໍ່ຈ້ຳກໍມ້າງບໍ່ໄດ້ຕິ. ຕອນອັນວ່າຕອນໃສ່ກໍຈ້ຳຜີ ລາວເວົ້າ ລາວເວົ້າ ລາວກໍ ເວົ້າໄດ້ຢູ່ບໍ່? ເອົ້າ ກໍຢູ່ ເມື່ອກີ້ນີ້ເຫັນເກັບຢູ່. ອ້າວ ລາວອັນນັ້ນເດ້ ເຮັດ ຖ້າວ່າມັນຫງາຍເບິດທັງສອງແມ່ນບໍ່ໄດ້ແມ່ນບໍ່? ມັນຕ້ອງໂຕໜຶ່ງຫງາຍ ໂຕໜຶ່ງຄວ່ຳ ແລະໂຕໜຶ່ງຄວ່ຳແມ່ນບໍ່? ໂດຍ ແບບນີ້ ຄຳວ່າອັນມັນຫງາຍເບິດ ຄັນຫງາຍ ຫງາຍໝົດ ຄວ່ຳ ຄວ່ຳໝົດ. ຮະ? ຄັນປາວ່າຫງາຍອະ ມັນບໍ່ຫັກ ຈ້ຳຜີລະບໍ່? ອີຫຍັງ ແມ່ນ ເວົ້ານີ້ ແມ່ນ ຫງາຍໝົດເດ້. ນີ້ ນີ້ ຜູ້ໜຶ່ງຫງາຍ ຜູ້ໜຶ່ງເຮັດແນວນີ້ ຜູ້ໜຶ່ງເຮັດແນວນີ້ ນີ້ ແມ່ນ ແບບນີ້ ເພິ່ນຮັບບໍ່? ຮັບບໍ່? ຮັບແບບນັ້ນ ຄັນຫງາຍ ຫງາຍແບບນີ້ ລາວຮ້າຍ ລາວບໍ່ຮັບ ລາວບໍ່ຮ້າຍ. ຜີຮ້າຍ ໂດຍ ບໍ່ຢາກກິນໂຕນີ້ ຢາກເອົາໂຕໃຫຍ່ກວ່ານີ້ແມ່ນບໍ່? ເພິ່ນບໍ່ໃຫ້ມ້າງ ລາວບໍ່ໃຫ້ມ້າງ ບໍ່ໃຫ້ມ້າງ. ເຫັນວ່າມ້າງ ລາວກໍໜີແຕ່ເຮືອນ ຜີໜີ ລາວບໍ່ຢາກຢູ່ແລ້ວ ມັນບໍ່ມີຮົ່ມຊົນວ່າຊັ້ນຊະ. ແບບວ່າເຮືອນນີ້ມັນສຽງດັງ ລາວກໍຕົກໃຈ. ຕົກໃຈແບບວ່າມ້າງຊີ້ບໍ່? ສະບາຍ ຕັ້ງເຮືອນໃໝ່ບໍ່? ເຮືອນໃໝ່ຊະ. ໂດຍ ໂດຍ ບໍ່ ເພິ່ນຈ້ຳຜີມ້າງ ຈ້ຳຜີ ຈ້ຳຜີມ້າງປະຕູຫັ້ນເດ້. ມ້າງປະຕູ. ຕອນບໍ່ມີຈະເກັບຕັ້ງເຮືອນ ຕອນຊິເອົາ ມີແຕ່ຂີ້ແຂ້ວ ຕອນຊິອັນວ່າໃສ່ນີ້ກໍຈ້ຳຜີອັນໄກ່ໂຕໜຶ່ງອີກ ບໍ່? ໂດຍ ໂດຍ ໂດຍ. ຕອນອັນເອົາໝາກກົບໃສ່ນະແມ່ນບໍ່? ໂອ້ ໂອ້ ຢູ່ໄປຢູ່ມາ ໂອ້ຍເນາະ ເນາະ ຄົນຊິລ່ຳຊິລວຍເປັນແນວນີ້. ຕາຍລະ ມີເຮືອນແບບນີ້ແຫຼະເນາະ ທ້ອງພາກລ່າງ ປີນທ້ອງ ຄົນມີເຮືອນແລ້ວແຫຼະ ແບບນີ້ແຫຼະ. ແລ້ວບໍ່ມີວ່າໄງ ນັ່ງ ດຽວນີ້ ມານັ່ງພີ້. ບ້ານທີ່ກວ້າງນະວ່າຄືບໍ່ຢາກ ເອົາກິນແມ່ ໃນນີ້ຍັງຢູ່ສອງໃນບໍ່ນີ້. ບໍ່ກິນແມ່ ບໍ່ຕຶງໄດ້ໃນນີ້. ເອົາແມ່ນບໍ່? ຈ້ຳ ຈ້ຳ ເວົ້າງ່າຍ ມ້າງບໍ່ໄດ້ຈ້ຳປານນັ້ນເນາະ. ເອົ້າ ບັດຍາມຄົນຕາຍ ຂ້ອຍກໍເຫັນເພິ່ນເຮັດໄດ້ຢູ່ທາງນີ້. ອາຍຸນະ ຄວາມງ່າຍ ເວລາອັນວ່າອັນເອົາອັນນັ້ນເດ້ ເອົາ ແບບວ່າເງິນທີ່ເຂົາເອົາ ມາກິນທານ ເງິນທີ່ເຂົາມາກິນທານ ເຂົາເຮັດຄືກັນ. ເຮັດຄືກັນ ຄຳວ່າ ຄັນເພິ່ນບໍ່ເອົານະແມ່ນ ເພິ່ນບໍ່ຫງາຍ ເພິ່ນ ບໍ່ຫງາຍ ຊິເຮັດແບບນີ້ໝົດ ແບບນີ້ໝົດ. ຄັນວ່າມີຄວາມມີຫງາຍນະເພິ່ນຮັບ. ໂດຍ. ຍາກເນາະ. ໂດຍ ແບບເຮືອນທີ່ແບບວ່າມັນຍາກ ມັນບໍ່ພຸດ ມັນຫງາຍໝົດເລີຍ. ມັນກໍ ເຮັດຍາມໃດກໍຫງາຍຕະຫຼອດ ຈົນເມື່ອຍຜູ້ທີ່ຈະແບບວ່າຊິອັນນັ້ນເດ້. ມັນກໍເຄີຍມີຢູ່ບໍ່ ແບບວ່າມັນບໍ່ໄດ້ເລີຍນະ? ມີ. ມີບໍ່? ໂດຍ ຈົນເມື່ອຍ. ເຮົາຄືບໍ່ຢາ ຮະ? ແບບວ່າລາວຮ້າຍ ບໍ່ ຄຳຜີຮ້າຍແລ້ວ ເຮົາຄືບໍ່ຢາ ເພິ່ນວ່າບໍ່ໃຫ້ມ້າງ ບໍ່ໃຫ້ມ້າງ ເຮົາຄືບໍ່ຢາ. ຫຼືເຮົາຄືຍັງດື້ມ້າງຢູ່? ບໍ່ມ້າງແລ້ວ. ອັນມ້າງເຮືອນໃຈດີນີ້ ເຮືອນກະຕົບນ້ອຍເຈົ້າກໍຕ້ອງຈ້ຳຜີບໍ່ນີ້? ບໍ່ ມັນບໍ່ມີຮີດຢູ່ໃນຫັ້ນ. ບໍ່ມີບໍ່? ບໍ່ ເຂົາບໍ່ໄດ້ເອົາໄວ້ ຍັງດີນະ ເພິ່ນຕ້ອງເອົາແບບວ່າແຕ່ລະເທື່ອເປັນໄກ່ ຄືກັນເປັນງົວ ເປັນຄວາຍ ແບບເຮືອນແມ່ຈິງໆນີ້ ຊິມ້າງແບບໃດກໍໄດ້. ບໍ່ມີຜີນີ້ເນາະ ແມ່ນບໍ່? ແລ້ວກໍ ແຕ່ວ່າເຮືອນຫຼັງໃຫຍ່ແລ້ວເດ້ບັດ ຈັກແລ້ວລະ ຄັນລາວໄວ້ຜີກໍບໍ່ໄດ້ ແຕ່ຄັນລາວບໍ່ໄດ້ເອົາໄວ້ກໍຄືກັນ. ບໍ່ ມ້າງກໍໄດ້. ລາວຊິບໍ່ນັບຖືຜີເລີຍບາດນີ້ ເພາະວ່າພໍ່ນີ້ບໍ່ໄດ້ແມ່ນລາວເທິງລະບໍ່? ແມ່ນ. ພໍ່ກໍເປັນຜີລາວ. ບໍ່ໄດ້ນັບຖືຜີ. ກໍນັ້ນແຫຼະ ງົງຕອນລາວເວົ້າ ຕອນເບື້ອງນັ້ນລາວເວົ້າວ່າ ແມ່ລາວເຂົ້າຜີ ບັດພໍ່ລາວບໍ່ໄດ້ເຂົ້າ ກໍງົງແລ້ວ ແບບນັ້ນ ແບບເອົາຜົວກໍຕ້ອງເຂົ້າຮີດຜົວ ເຮົາບໍ່ໄດ້ເຂົ້າແລ້ວ ແບບວ່າຮີດທາງພໍ່ແມ່ເຮົາ ແບບວ່າຄົນລາວເທິງ ຄັນຍັງເຂົ້ານຳຮີດພໍ່ແມ່ມັນຄະລຳເດ້. ແບບວ່າຢູ່ເຮືອນຊານເຮົານີ້ ແບບວ່າບໍ່ມີຄວາມສຸກ ມີແຕ່ຄວາມຜິດກັນ ແລ້ວກໍຖຽງກັນຕະຫຼອດ ເຮົາບໍ່ມີຄວາມສຸກ. ເທົ່າກັບອັນນີ້ນີ້ແມ່ນບໍ່ໄດ້ຖືຮີດຜີນີ້ ທັງແມ່ເຈົ້າ ທັງພໍ່ເຈົ້າ. ຈັກແລ້ວ. ເອົ້າ ບໍ່ໄດ້ຈ້ຳ ບໍ່ມີ. ຂ້ອຍກໍຍັງບໍ່ຮູ້ວ່າຊິເຂົ້າທາງຮີດພໍ່ ຫຼືວ່າຮີດແມ່ ຂ້ອຍເລີຍ. ຕອນນີ້ຍັງລັງເລຢູ່ ຍັງບໍ່ມີເປັນຕົວເປັນຕົນ. ມັນມີບ້າ ສະແດງວ່າ ຊິຢູ່ກັບຜີກະເຄິ່ງຄົນເຄິ່ງຜີ. ໄປເອົານ້ຳມາ ມາລ້າງມືໄປ ໄປເອົາໃໝ່ ໄປສ່ອງເອົາໃໝ່ ມັນດຳບໍ່ໄດ້. ຈັກມືໃຜມືຢາຕິ. ເອົາເມື່ອມັນໄລ່ດັບປານໃດກໍໄປ. ຕອນນີ້ນະ ນີ້ເປີດເອົາໃກ້ໆນີ້ ເຄິ່ງຄົນເຄິ່ງຜີເນາະ. ຊິເປັນທາງຜີກໍບໍ່ແມ່ນ ຊິເປັນທາງຄົນກໍບໍ່ແມ່ນ. ລຳໄຍບໍ່ຊິນີ້? ເນາະ ປະມານນີ້ຄື ເວົ້າບໍ່ຮູ້ເນາະ ເຮັດຕົວເອງບໍ່ຮູ້ກໍງົງແຫຼະ. ໄວ້ໜ້າໄປພຸ້ນ. ເອົາໜ້າພຸ້ນ ນີ້ມານັ່ງ ນີ້ມານັ່ງ ໄວ້ໜ້າ ເນາະ ເອົາ ນັ່ງກ່ອນ ນັ່ງກ່ອນ ກິນໝາກໝີ່. ມັນເຢັນນະພີ່ນ້ອງເອີຍ ຢູ່ນີ້ນະ. ເຢັນ ແລ້ວກະສັນຍານອິນເຕີເນັດ ອິນເຕີເນັດ ພໍໄດ້ແດ່ເນາະ. ນັ່ງຢູ່ນີ້ກໍເລີຍເອົາສາດເອົາຫຍັງມາປູ ນັ່ງເຢັນໆ ພີ່ນ້ອງເອີຍເນາະ. ນັ່ງກັນຢູ່ນີ້ເນາະ ຊ່າງເພິ່ນກໍພັກກິນເຂົ້າແລ້ວພີ່ນ້ອງເອີຍ ທ່ຽງແລ້ວເນາະ. ທາງນີ້ກະຂຶ້ນໂຄງແລ້ວມື້ນີ້ ມື້ນີ້ລາວວ່າຊິເລັ່ງໃຫ້ມັນແລ້ວ ທາງຊ່າງເຮັດເຮືອນໃຈດີເນາະ. ທາງນັ້ນກໍຈັກຈັ່ງໃດພີ່ນ້ອງ ບໍ່ໄດ້ໄປເບິ່ງເລີຍ ເບິ່ງຕັ້ງແຕ່ມື້ລາວຕັ້ງເສົາພຸ້ນເນາະ. ພຸ້ນລະ ກັບມາແຕ່ບ້ານພຸ້ນລະ ຄຳວ່າໄດ້ຈ່າຍຄ່າສົ່ງຄ່າຊ່າງກໍໄດ້ ທາງນັ້ນກໍໄດ້ເນາະ. ມີງົບຄ່າຊ່າງບໍ່ຈັກ? ກໍບໍ່ແມ່ນເປັນງົບແບບອັນນີ້ໂດຍຕົງດອກ ເປັນງົບຈາກທີ່ວ່າຊິເຮັດເຮືອນຄົວແຕ່ທຳອິດເດ້. ເອື້ອຍລາວຝາກມາວ່າໃຫ້ເຮັດເຮືອນຄົວເນາະ ຕະກີ້ບໍ່ໄດ້ມີອັນນ່າວ່າຊິເຮັດເຮືອນເຮັດຫຍັງເດ້ ວ່າຊິເຮັດເຮືອນຄົວຊື່. ບາດທີນີ້ທາງບ່າວບຸນສາລະວັນຊື້ເສົາຊື້ຫຍັງມາ ແລ້ວກໍເລີຍກາຍເປັນແບບວ່າ ຖ້າເຮັດໂຕນີ້ກໍຊິເສຍເງິນໄປຊື່ໆຫັ້ນນະ. ເຮັດແຕ່ເຮືອນຄົວນີ້ ຈັ່ງໃດກໍຊິຕັ້ງເຮືອນຢູ່ແລ້ວນະ ກໍເຮັດເຮືອນຄົວຕໍ່ອີກຢູ່ຕິ. ກໍເລີຍໂຍກມາເປັນໂຕນີ້ເລີຍ. ແຕ່ຕອນນັ້ນກໍຍັງບໍ່ຮູ້ວ່າຊິເຮັດຫຍັງນະ ເງິນມັນສ່ຳນັ້ນກໍບໍ່ຈັກວ່າຊິຊື້ຫຍັງ. ບັດນີ້ແຫຼະ ເພິ່ນຕັ້ງເສົາເທຄານ ແລ້ວກໍຊິຈ່າຍເປັນຄ່າຊ່າງຫັ້ນແຫຼະ ສົມທົບກັບລຸງເຮີມແຫຼະ ຫຼືວ່າລຸງເຮີມລາວພໍພໍດີບໍ່ ຫຼືວ່າຈັ່ງໃດກະເບິ່ງກ່ອນ. ຖ້າລາວພໍກະຊື້ແນວໃໝ່ໃຫ້ລາວ ບໍ່ພໍກະແມ່ນສົມທົບຄ່າຊ່າງນຳກັນເນາະ ແມ່ນຈົບສິ້ນ. ເລື່ອງພໍນີ້ຄືຊິບໍ່ພໍງ່າຍດອກ. ບໍ່ແລ້ວ ພໍສະເພາະອັນຊຸດຄ່າຊ່າງນີ້ນະ. ໂອ້ ຄຳເວົ້າເລື່ອງພໍໂຕນີ້ກໍ ຫ້ວຍ ເຈົ້າ ລະດັບ ຄັນເປັນເງິນກີບລະດັບ 400-500 ລ້ານພີ່ນ້ອງ. ກໍຊິປະມານນັ້ນແຫຼະ ຕົກປະມານນັ້ນພຸ້ນນະ. ເພາະວ່າສິນຄ້າຫຍັງກໍແພງຕອນນີ້ເນາະ ມັນເປັນແນວແພງໆ ອີກຢ່າງປູນທາງນີ້ກໍແພງ ແມ່ນ ເຫຼັກກໍແພງ ບລັອກກໍແພງ ແພງກວ່າທາງເຮົາຫຼາຍເດ້ທາງນີ້ນະ. ແມ່ນ. ບັດນີ້ເຮືອນມັນກໍຂະໜາດກໍໃຫຍ່ພ້ອມ. ຄັນວ່າເປັນໄປໄດ້ເນາະ ຄັນມີງົບມາແບບເຂດອື່ນໆເຮັດນີ້ ແນະນຳເປັນເຮືອນໄມ້ດີກວ່າເນາະ ເສົາ ແມ່ນ ເກົ້າຕົ້ນ. ໄມ້ນີ້ມັນກະພໍດີຢູ່ ງົບມັນກະບໍ່ບານປາຍຫັ້ນນະ. ຄືຕອນນີ້ໄມ້ກະຂະໜາດເຮືອນນ້ອງປັອບກໍຍັງບໍ່ມີງົບມາເລີຍ. ຍັງບໍ່ໄດ້ມີມາເລີຍ ເຮືອນນ້ອງປັອບກະຍັງບໍ່ໄດ້ເຂົ້າໄປຫາເພິ່ນ. ມື້ວານນີ້ກະເຂົ້າແຕ່ມື້ຊືນນະພີ່ນ້ອງ ແຕ່ໄປມື້ມາສົ່ງເສົາເນາະ. ອັນນັ້ນກະມີແຕ່ເສົາເນາະ ສ່ວນທີ່ເຫຼືອກະວ່າໄມ້ສີ່ແປດເທົ່ານັ້ນແຫຼະເນາະ. ແມ່ນ. ກະບໍ່ໄດ້ພໍເນາະ ຈັກຍາມໃດນັ້ນກໍໄດ້ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິໄດ້ເກີດ ຊິໄດ້ຍົກ ຊິໄດ້ຍໍມື້ໃດ ເພາະວ່າງົບບໍ່ໄດ້ມີເຂົ້າມາເລີຍທາງບ່າວບຸນກະເນາະ. ຈັກບຸນວາສະໜາຊິໄປຮອດໃສຕິ. ແມ່ນ ບໍ່ມີວາສະໜາກໍໄປບໍ່ໄດ້ແລ້ວພີ່ນ້ອງເນາະ. ຄືອັນນ່າ ເຮືອນອັນນ່າ ນ້ອງຫວາຍເນາະ ອັນນ່າ ແມ່ນ ທາງອາຈານລາວກໍຊື້ແຕ່ເສົາກັບຕີນເສົາໄປ ແລ້ວກໍຈົບເລີຍ ບໍ່ມີຕໍ່ເດ້. ແມ່ນ. ບໍ່ມີມາເນາະ ເຮັດຈັ່ງໃດຊະ ມັນກໍຂຶ້ນຢູ່ກັບບຸນວາສະໜາຄືກັນພີ່ນ້ອງເນາະ. ຄືເອົາງ່າຍໆເນາະ ຜູ້ເພິ່ນທຸກຈົນຍາກອີ່ຫຼີກະມີຢູ່ ເຮົາເຂົ້າໄປຖ່າຍ ແຕ່ວ່າເພິ່ນບໍ່ຊ່ອຍເດ້. ຜູ້ໃຫຍ່ເພິ່ນບໍ່ຊ່ອຍເນາະ ກໍຄືບຸນວາສະໜາບໍ່ເຖິງເນາະ. ແມ່ນ ບຸນວາສະໜາບໍ່ເຖິງກັນ. ຄືຢ່າງເຊັ່ນ ຕອນນີ້ຊະ ລາວກໍມີຢູ່ທີ່ທາງສວນກ້ວຍສວນມັນລາວມີເນາະ ແມ່ນ ແຕ່ວ່າ ບຸນວາສະໜາ ບຸນວາສະໜາລາວເນາະ ເພິ່ນຢາກຊ່ອຍເນາະ ເຮັດຈັ່ງໃດຊະພີ່ນ້ອງເນາະ. ກໍຄືເພິ່ນມີເບິດທີ່ທາງດິນດອນ ລາວກໍບໍ່ໄດ້ປິດບັງອັນເລື່ອງນີ້ນະເນາະ ເພາະວ່າ FC ເພິ່ນກໍຄອມເມັນເຂົ້າມາວ່າ ເອົ້າ ເນາະ ລາວກໍມີທີ່ທາງ ສວນອ້ອຍ ສວນມັນ ສວນຫຍັງກໍມີພໍຢູ່ດິນດອນເນາະ ແຕ່ກໍມັນເປັນບຸນວາສະໜາ ແມ່ນ ເນາະ ເຮົາກໍບໍ່ຮູ້ ກໍຖືວ່າລາວກໍຄົນມີລະດັບໜຶ່ງຫັ້ນແຫຼະ ແຕ່ເຮັດຈັ່ງໃດເປັນບຸນວາສະໜາຂອງລາວ ແມ່ນ ເນາະ ຜູ້ເພິ່ນທຸກຍາກນີ້ກໍມີ ແມ່ນ ແຕ່ວ່າບັດບໍ່ມີບຸນວາສະໜາ ແມ່ນ ມັນກໍຂຶ້ນຢູ່ກັບອັນນ່າ ຜູ້ໃຫຍ່ເພິ່ນທີ່ວ່າແບບມັກຖືກຊະຕາຮັກແພງພີ່ນ້ອງເອີຍເນາະ. ແມ່ນ. ກະບ່າວບຸນກໍໄດ້ເວົ້າໄດ້ແຕ່ສ່ຳນີ້ພີ່ນ້ອງເນາະ ບໍ່ຈັກອະທິບາຍແບບໃດອີກ. ຄືກັນກັບຕົວບ່າວບຸນນີ້ລະ ບໍ່ມີບຸນວາສະໜາກໍບໍ່ໄດ້ຫຍັງພີ່ນ້ອງ. ເນາະ. ໂດຍ. ແມ່ນລະຫວາ? ແມ່ນ. ເນາະ ກັບຢໍນະຫາຢໍຕະດາງ. ຮະ? ວ່າກິນ ນີ້ ຄືເຈົ້ານີ້ກໍມີບຸນວາສະໜາ. ແມ່ນລະຫວາ? ສວນມັນ ແມ່ນ ສວນມັນ ສວນກ້ວຍ ລາວກໍບັກໃຫຍ່ເດ້. ໂດຍ. ແຕ່ວ່າລາວກໍບຸນວາສະໜາ. ປີໜຶ່ງໄດ້ລ້ານໜຶ່ງ. ມັນ ວາສະໜາ ມັນບໍ່ງາມ. ມັນບໍ່ງາມ ກະສອງຄືຕອນຂາຍມັນລົງລາຄາ ບັດແລ້ວກົ້ນລາຄາມັນຂຶ້ນ. ເຈົ້າກໍກົ້ນໄປຂາຍໃໝ່. ເຂົາຈົນເອົາໄປໂຮງງານໝົດແລ້ວ ເຂົາຊິ ຈັກເຂົາເຮັດຂະໜົມໝົດແລ້ວ. ຄົນຕົວປູກໃໝ່. ໄປໃສລະ ໄປດີ. ເຂົາໄປເຮັດຫຍັງ? ເຂົາໄປເອົາຫຍັງ? ໄປເອົາຫຍັງອີກ? ວ່າມີໄດ້ເດ້. ເອົານ້ຳແມ່ນບໍ່? ເອົານ້ຳຫຍັງ? ນ້ຳລ້າງມື. ຍັງເດ້. ນີ້ເອົາມາແລ້ວ. ມາແລ້ວ. ມາແລ້ວເດ້. ກິນຫຼາຍນີ້ ທ້ອງແຕກ. ຍືງທ້ອງເດ້ນີ້ ຕົດແຕກຕົດແຕນເດ້ນີ້ນະ. ແມ່ນ. ໃຈດີ ໄດ້ຍິນໃຈດີເວົ້າ ອາຍໆ ນີ້. ໃຜ? ໃຈດີເວົ້າ. ໃຜຕົດ? ໃຈດີ. ວ້າ ໃຜຊິໄປຕົດ? ໃຈດີ ມັນເວົ້າມັນຕົດ ແລ້ວມັນອາຍ ມັນເວົ້າມື້ນັ້ນ ໃຜຕົດ ມັນຈົ່ມຕະຫຼອດ. ໂອ້ຍ ອາຍເດ້ ອາຍເດ້. ຢູ່ໃນຊ່ອງຂ້ອຍເດ້. ບໍ່ໄດ້ຄືກັນ ໄດ້ຍິນບໍ່? ບໍ່ໄດ້ຍິນຕິ? ບໍ່ໄດ້ຍິນ. ເວົ້າຫຍອກນ້ອງມັນຊື່ໆ. ບໍ່ວ່າຊິລະ ທຳລະເບີດປິງ. ເວົ້າຫຍອກນ້ອງຊື່ໆ. ເພິ່ນນີ້ເນາະ ເກີບເພິ່ນດັງແລ້ວກໍເລີຍວ່າ ໂອ້ຍ ຕົດແຕກວ່າ. ອ້າວ ລາວເວົ້າຄືຕົດແທ້ ລາວເວົ້າ. ລາວ ອາຍໆ ນີ້ ລາວເວົ້າ ລາວຈົ່ມຕະຫຼອດ ອາຍໆ ນີ້. ໃຈດີ. ແຮງຄົນຂີ້ອາຍ ແຮງກະແຕກອີກ. ນີ້ລະ ໃຫ້ ອັນນີ້ຂອງເພິ່ນຊິສັກມື້ໃດຊະນີ້? ຈັກຍັງບໍ່ຮູ້ເລີຍ. ເພາະວ່າແລ້ວບໍ່ໄດ້ເດ້ບັດນີ້ເນາະ ເຫຼືອແຕ່ອັນນີ້ເນາະ. ແມ່ນ ເຫຼືອແຕ່ນີ້ກໍໃຫ້ຄົງນີ້ ບ່ອນລະຟອດ. ບໍ່ ຍັງໃຫ້ຂອງນີ້ບໍ່ນີ້? ເອົ້າ ບ່ອນຟອດຫັ້ນເດ້. ບ່ອນນັ້ນກໍຟອດເອົາເດ້ເນາະ. ລາວບໍ່ໄດ້ທາງໃຫ້ເນາະ. ລາວຟອດເອົາ. ຟອດເອົາ ນັ້ນແຫຼະ ກະບຸນວາສະໜາລາວນີ້. ແມ່ນ. ຄົນອື່ນນະທາງເອົານີ້ ແຕ່ລາວໄດ້ຟອດ. ເຈັບເດ້. ເອົ້າ ກະບຸນວາສະໜາ ກະຍັງເວົ້າຢູ່. ບຸນວາສະໜາ. ໂດຍ ເຈົ້າກະບຸນວາສະໜາ ຫ້ອງນ້ຳ ໄຟ ໄຟ ນ້ຳ ໃບ ໃບສຳມະໂນຄົວ. ມັນກໍໄດ້ຫຼາຍຢ່າງເດ້ເນາະ ລວມໆ ສ້ອມແຊມເຮືອນ. ລວມເບິດນັ້ນເທົ່າໃດ ຄືວ່າ ປັບໝາກສິບ 60-70 ລ້ານ ຮູ້ຈັກບໍ່? ຮອດແລ້ວ 60-70 ລ້ານ ໄຟກະ 15-16 ລ້ານບໍ່? ແມ່ນລະຫວາ? ຫ້ອງນ້ຳເອະ ແລ້ວກໍ ບຸນຄົງມາມອບນີ້ 50 ເທົ່າໃດກໍ ຈັກແລ້ວ ບໍ່ຮູ້ນຳ. 58 ບໍ່? 58 58 ລ້ານ. 58 ນີ້ລາວມາແຈ້ງຊື່ໆຕິ? ແລ້ວກໍ ບໍ່ໄດ້ ໂດຍ ມາແຈ້ງ ແລ້ວກໍມອບລາວຕ່າງຫາກອີກເດ້. ມອບອີກເທົ່າໃດ? ອັນນັ້ນ 50 50 ລ້ານໃຫ້ເຈົ້າເລີຍບໍ່? ບໍ່ແມ່ນ 58 ລ້ານນີ້ຄືອອກ 10 ລ້ານ. ອອກ 10 ລ້ານ ເຫຼືອ 48 ລ້ານ. ໂດຍ. ອັນ 10 ລ້ານໃຫ້ເຈົ້າໄປໃຊ້ຫຍັງບັດນີ້? ຊື້ຢາ ໄປສັກຢາແມ່ ແລ້ວກໍຊື້ຢາສີດຫຍ້າ. ຢາສີດຫຍ້າ. ໂດຍ. ອັນນີ້ກະເຫັນວ່າແລ້ວ ເຂົາເຮັດຫ້ອງນ້ຳອີ່ຫຍັງ ກະວ່າຊິຈ້າງເຂົາຕັດສວນຫຍ້າສວນກ້ວຍອີກ. ເພາະວ່າມັນຮົກ. ໂດຍ ໂດຍ ມີ 10 ລ້ານເນາະ ທີ່ວ່າແຍກອອກຈາກອັນນ່າ 58 ແລ້ວເນາະ. ໂດຍ ໄປໃຊ້ແບບພວກກ່ຽວກັບຮົ້ວກັບສວນ. ເນາະ ກິນນີ້ ຖ້າບໍ່ຢາກມືໜຽວນະ. ບໍ່ ອັນນີ້ຖ້າໃສ່ຜົມແລ້ວກະມັນຊິບໍ່ຕິດເລີຍມືເຮົາ. ໃສ່ຜົມ ນັ້ນແຫຼະ ຜົມນະ ອັນວ່າຂີ້ໄຄເດ້. ບໍ່ໄດ້ທາໃສ່ຜົມ. ເອົາມືລູບໃສ່ຜົມ. ບໍ່ໄດ້ວ່າເອົາຢາງນີ້ມາລູບໃສ່ຜົມມັນ. ແມ່ນ ຖ້ານີ້ກໍລູບໃສ່ຜົມ. ເຮັດໃຫ້ເບິ່ງດູ. ບໍ່ຕູນ ມື້ກີ້ນີ້ລາວໃຫ້ລົງຢູ່ບ່ອນເຂົາຂຸດ. ໃຊ້ປະຕູນອອກແລ້ວບໍ່ ເມືອລະ? ຮະ? ເຂົາກໍ່ມາແລ້ວ ລະໃຫ້ ປະຕູນອອກກ່ອນນະບໍ່? ວ່າລົງບໍ່ໄດ້. ເອົ້າ ບໍ່ ລະວ່າເຈົ້າລອງເບິ່ງມັນຈັກແມັດ. ມັນກະໜຽວຄືເກົ່າ ມັນບໍ່ຄືຖົງມືເນາະເຮີ້ຍເນາະ. ນີ້ເນາະ ໜ້າຈະແຕ່ ກິນຍາກເນາະ ໝາກໝີ່ນີ້ ເຈົ້ານັ້ນ ໂອ້ຍ ເບິ່ງກ່ອນ ມາເດ້ງກ່ອນໄປຈັກເນາະ ມົວແຕ່ນັ່ງເວົ້າ ພີ່ນ້ອງເອີຍ ກໍ ໂອ້ ແຕ່ຕາ ກິນໝາກໝີ່ ໂອ້ຍ ໂອ້ຍ ດີໃຈ ໂທລະສັບ ເນາະ ໂອ້ ເອົາ ກິນໝາກໝີ່ແລ້ວແຫຼະ ພີ່ນ້ອງເອີຍເນາະ ຈັ່ງໃດກະພົບເຈີກັນໃໝ່ເນາະ ຊ່ວງແລງໆ ໄປ ໄປເດີ ສະບາຍດີເດີ ຢູ່ດີມີແຮງ ສະບາຍດີ ສະບາຍດີເນາະ ເອົາ ກະນັ່ງກິນໝາກໝີ່ ພີ່ນ້ອງເນາະ ມີຫຍັງຫຼາຍເນາະ ເວົ້າ ຄຸຍກັນໄປເນາະ ເອົາ ສຳລັບຄລິບນີ້ກໍລ່ຳລາເດີ ພີ່ນ້ອງເນາະ ພົບເຈີກັນໃໝ່ ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ໄປແລ້ວພີ່ນ້ອງເນາະ ສະບາຍດີ.